ອາຈານຊິພາພວກນ້ອງໄປແກ້ຜົນຝຶກຫັດ ຂໍ້ທີ 1 ຈົ່ງຊອກຫາພຸດທີ 14 ຂອງອັນດັບທະວີ 8 17 26 35 ແລ້ວກໍຕໍ່ໆໄປອີກ. ບົດແກ້ ຈາກສູດຂອງອັນດັບທະວີ ບວກ a ຫ້ອຍ n ເທົ່າກັບ a1 a ຫ້ອຍ 1 ບວກໃຫ້ໃນວົງເລັບ n ລົບ 1 ຄູນໃຫ້ d ຄູນໃຫ້ຕົວ d ນີ້ເນາະ. ສະນັ້ນຢູ່ໃນນີ້ເຮົາກໍຈະຮູ້ຄ່າຂອງມັນຢູ່ໃນບົດເລກວ່າ ຄ່າຂອງ n ເທົ່າກັບ 14 ແລ້ວຄ່າຂອງ a1 ນີ້ເທົ່າກັບ 8 ຕົວນີ້ນະ ແລ້ວກໍເຮົາບໍ່ຮູ້ຄ່າຂອງມັນແມ່ນຄ່າຂອງ d. ສະນັ້ນໃນຕົວນີ້ເຮົາຈະສາມາດຊອກຫາຄ່າຂອງ d ໄດ້ຢູ່ໃນຕົວທະວີບວກ ກໍຄື d ເປັນເທົ່າກັບພຸດທີ 2 ລົບອອກພຸດທີ 1 ເຮົາຈຶ່ງໄດ້ 17 ລົບອອກ 8 ກໍຄື 17 ນີ້ແມ່ນພຸດທີ 2 8 ນີ້ແມ່ນພຸດທີ 1 ເຮົາຈຶ່ງໄດ້ 17 ລົບ 8 ເທົ່າກັບ 9. ໃນນີ້ເຮົາຈຶ່ງໄປແທນຄ່າໃສ່ສູດຂອງຕົວນີ້ເນາະ ສູດຂອງອັນດັບທະວີບວກນີ້ ເຮົາຈະແທນຄ່າໃສ່ ຄ່າໃສ່ຂອງສູດຕົວນີ້ ວັນນີ້ n ເທົ່າກັບ 14 14 ຫ້ອຍເປັນ a14 ເອີ້ນວ່າເປັນຊອກຫາພຸດທີ 14 ຈະເທົ່າກັບ 8 8 ນີ້ແມ່ນ a1 ເນາະ ບວກໃຫ້ໃນວົງເລັບ ຄ່າຂອງ n ນີ້ເທົ່າກັບ 14 ລົບອອກ 1 ຄູນໃຫ້ 9 ຄ່າຂອງ d ເທົ່າກັບ 9 ຕົວທະວີບວກກໍເທົ່າກັບ 9. ວັນນີ້ເຮົາຈຶ່ງໄດ້ 8 ນີ້ບວກໃຫ້ 14 ລົບອອກ 1 ຍັງເຫຼືອ 13 ຄູນໃຫ້ 9 ວັນນີ້ເຮົາກໍເທົ່າກັບ 8 ຂຽນຄື 9 ບວກໃຫ້ 117 ນີ້ມາຈາກ 13 ຄູນໃຫ້ 9 ເທົ່າກັບ 117. ວັນນີ້ເຮົາເທົ່າກັບ 117 ບວກໃຫ້ 8 ຈະເທົ່າກັບ 125 ສະແດງວ່າພຸດທີ 14 ນີ້ເທົ່າກັບ 125. ດັ່ງນັ້ນຍັງຂໍ້ຕໍ່ໄປອີກ ຖ້າຫາກນ້ອງມີຂໍ້ຂ້ອງໃຈແລ້ວກໍສາມາດຖາມຕໍ່ ແລະ ຟັງວິດີໂອນີ້.